ສະບາຍດີພີ່ນ້ອງ. ມື້ນີ້ນ້ອງອຽງກະຊິມາຕອບຄຳຖາມເນາະ ຄອມເມັນທີ່ເອົາລົງໄປ ໃຜກໍຖາມວ່າ ເປັນຫຍັງເຈົ້າບ່າວຄືໄຫ້ ເປັນຫຍັງເຈົ້າບ່າວຄືໄຫ້ ເສຍໃຈບໍ່ ຫຳຄືໄຫ້ໄດ້ເມຍເນາະ. ກະຫຼາຍໆຄອມເມັນຖາມເຂົ້າມາວ່າ ເຈົ້າບ່າວເປັນຫຍັງຄືໄຫ້ ບໍ່ຢາກແຕ່ງງານບໍ່ ຖືກນ້ອງອຽງບັງຄັບບໍ່ ຈັ່ງໃດເນາະ. ເອົາ ຕອບໃຫ້ເພິ່ນຟັງແດ່ວ່າເປັນຈັ່ງໃດຄືໄຫ້ມື້ນັ້ນຫັ້ນນະ. ຄິດຮອດແມ່. ຄິດຮອດແມ່ບໍ? ເທົ່ານີ້? ມີອື່ນໆອີກບໍ່? ບໍ່. ແມ່ນເນາະ ຄິດຮອດແມ່ວ່າຊັ້ນເດ. ແລ້ວກະ ເພາະວ່າແມ່ເພິ່ນໄດ້ເສຍແລ້ວເນາະ ກະຍັງແຕ່ພໍ່ ສ່ວນພໍຮອດງານແຕ່ງ ພໍຮອດງານແຕ່ງກະ ພໍ່ກະມາບໍ່ໄດ້ແມ່ນບໍ່? ແມ່ນ. ແມ່ນ ພໍຮອດງານແຕ່ງພໍ່ກະມາບໍ່ໄດ້ ແລ້ວກະພີ່ນ້ອງກະບໍ່ໄດ້ມາເນາະ. ແມ່ນ. ກະເລີຍນ້ຳຕາໄຫຼພີ່ນ້ອງ ກະເລີຍນ້ຳຕາໄຫຼເນາະ. ນ້ອງອຽງກະຄືຈັ່ງເຫັນຫັ້ນແຫຼະ ແຕ່ກະມີເອື້ອຍຢູ່ເນາະທີ່ມາເນາະ ແຕ່ວ່າພໍ່ບໍ່ໄດ້ມາ ແມ່ກະບໍ່ໄດ້ມານະ. ຕອນຝາກຊູ້ກະແມ່ບໍ່ສະບາຍເນາະ ກະບໍ່ໄດ້ມາ. ຫຼັງຈາກນັ້ນເພິ່ນກະເສຍຊີວິດ ແລະກະຫຼັງຈາກນີ້ບັດມາຮອດງານແຕ່ງກໍ ພໍ່ກໍບໍ່ສະບາຍອີກເນາະ ກະເລີຍແບບບໍ່ໄດ້ມາຮ່ວມນຳ. ເພິ່ນກະເລີຍແບບວ່າຄິດຮອດແມ່ ແລ້ວກະຮ້ອງໄຫ້ໄປນຳເນາະພີ່ນ້ອງເນາະ. ສະນັ້ນແລ້ວບໍ່ໄດ້ຖືກບັງຄັບເນາະໃນການແຕ່ງງານ. ບໍ່ໄດ້ຖືກເດີ. ກະດີໃຈຢູ່. ດີໃຈແລ້ວກະໄຫ້ ດີໃຈ ດີໃຈແລ້ວກະໄຫ້ເນາະ. ມີຈັດງານກະໃຫ້ພີ່ນ້ອງມາຮ່ວມຢູ່ເນາະ ກະຂອບໃຈສູ່ຜູ້ສູ່ຄົນຫັ້ນແຫຼະທີ່ຖາມໄຖ່ກັນເຂົ້າມາເນາະ. ກະຄັນເວົ້າແລ້ວກະນ້ຳຕາຕື້ນຫັ້ນນະເນາະ. ເພິ່ນກະຄິດຮອດແມ່ ບໍ່ມີງານວັນສຳຄັນ ກະບໍ່ເຫັນແມ່ບໍ່ເຫັນພໍ່ແບບນີ້ຫັ້ນນະ. ກະເຂົ້າໃຈເນາະ ພໍ່ແມ່ບໍ່ໄດ້ມາຫາ ແລ້ວກະເຫັນແຕ່ເອື້ອຍເນາະ ເອື້ອຍທີ່ມາຮ່ວມງານນຳ ແລ້ວກະພໍ່ແມ່ພີ່ນ້ອງທາງເພິ່ນແດ່ເນາະ ມາຮ່ວມຢູ່ເນາະ. ຈັ່ງໃດກໍຂອບຄຸນຫຼາຍໆເນາະ ທີ່ຖາມກັນເຂົ້າມາ ຂອບໃຈທີ່ແບບວ່າສົງໄສເນາະ. ນ້ອງອຽງມາຕອບໃຫ້ແດ່ເດີ ເລື່ອງປະເດັນທີ່ລາວເຂົ້າພາຂວັນແລ້ວລາວໄຫ້ນັ້ນ ລາວອາດຈະດີໃຈ ແລ້ວກໍອາດຈະບວກກັບການທີ່ແບບວ່າຄິດຮອດແມ່ເນາະ ເພາະວ່າບໍ່ໃຫ້ບໍ່ມາຫັ້ນນະ. ຫຼືວ່າດີໃຈຢູ່ບໍ່? ດີໃຈຢູ່ບໍ່ໄດ້ແຕ່ງງານຫັ້ນນະ? ດີໃຈເນາະ ບວກກັບຄວາມດີໃຈ ແລ້ວກໍບວກກັບຄວາມທີ່ແບບວ່າ ຄວາມຕື່ນຕັນໃຈ ບໍ່ມີແມ່ມາຮ່ວມຊີ້ລະເນາະ ກໍເລີຍແບບເກີດອາການແບບນັ້ນເກີດຂຶ້ນເນາະ. ເອົ້າ ຂອບຄຸນຫຼາຍໆເນາະ ມາຕອບໃຫ້ແລ້ວລະ ທຸກຄົນທີ່ຂ້ອງໃຈກັນຫຼາຍຄົນແຮງເນາະ. ຝາກກົດໄລກົດແຊຄລິບນີ້ໄປໃຫ້ແດ່ເດີ ເພື່ອຄົນທີ່ຂ້ອງໃຈວ່າເປັນຫຍັງຄືໄຫ້ ຄືໄຫ້ນະເນາະ. ກໍຄອມເມັນມາຫຼາຍຍາວຢຽດເລີຍ. ເຫັນເຈົ້າບ່າວໄຫ້ວ່າເຈົ້າສາວພັດຍິ້ມເປັນແວ່ນຢູ່ວ່າຊັ້ນເດເນາະ. ເຈົ້າສາວກໍໄດ້ ແລ້ວກໍຂອບຄຸນທີ່ເມັ້ນກັນເຂົ້າມາ. ເອົ້າ ຝາກກົດແຊອອກໄປເພື່ອບອກທຸກໆຄົນໃຫ້ຮູ້ກັນວ່າເຫດຜົນທີ່ລາວໄຫ້ນີ້ຍ້ອນຫຍັງຫັ້ນນະ. ເຈົ້າບ່າວຖືກບັງຄັບແຕ່ງງານບໍ່ຫັ້ນນະ. ນ້ອງອຽງກໍປານນັ້ນພຸ້ນບໍ່ ຈະໂຫດປານນັ້ນພຸ້ນບໍ່ເນາະ. ອຸ້ຍ.